ໂອກາດທີ່ເຂົ້າຮ່ວມກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ຫົວໜ້າຄະນະໂຄສະນາແຂວງຈຳປາສັກກໍໄດ້ສະແດງຄວາມຮູ້ສຶກຕໍ່ທີມຂ່າວໂທລະພາບແຫ່ງຊາດລາວ ໃນວັນທີ 14 ກໍລະກົດ 2026 ພາຍຫຼັງທີ່ສຳເລັດກອງປະຊຸມວຽກງານສື່ມວນຊົນທົ່ວປະເທດຄັ້ງທີ 1 ແລ້ວ ພ້ອມແລ້ວທີ່ຈະເອົາເນື້ອໃນຈິດໃຈຂອງກອງປະຊຸມໄປພັດທະນາສື່ມວນຊົນຂອງແຂວງຈຳປາສັກ. ທ່ານ ປະດິດ ວັນນາລັດສະໝີ ຫົວໜ້າຄະນະໂຄສະນາອົບຮົມແຂວງຈຳປາສັກໄດ້ກ່າວວ່າ ຮູ້ສຶກດີໃຈ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ເປັນກຽດເຂົ້າຮ່ວມກອງປະຊຸມຄັ້ງປະຫວັດສາດນີ້ ຖືເປັນຄັ້ງທຳອິດໃນຮອບ 76 ປີຂອງວຽກງານສື່ມວນຊົນລາວ. ເຊິ່ງກອງປະຊຸມຄັ້ງນີ້ແມ່ນໄດ້ມີຫຼາຍຫົວຂໍ້ສຳຄັນ, ໂດຍສະເພາະແມ່ນການສຳມະນາກະກຽມໃນມື້ຜ່ານມາ ທີ່ມີຫົວຂໍ້ສຳຄັນກ່ຽວກັບການກະກຽມໃຫ້ແກ່ການພັດທະນາ, ການປັບປຸງ ແລະ ຫັນປ່ຽນວຽກງານສື່ມວນຊົນ, ຊຶ່ງຖືເປັນຂີດໝາຍໃໝ່ທີ່ຈະນຳໄປສູ່ການພັດທະນາສື່ມວນຊົນຂອງປະເທດໃຫ້ມີຄວາມທັນສະໄໝ ແລະ ທັນກັບຍຸກໃໝ່ຍຸກດິຈິຕອນໃນປັດຈຸບັນ. ພ້ອມນັ້ນ, ກອງປະຊຸມຍັງໄດ້ມີການສະຫຼຸບຕີລາຄາວຽກງານສື່ມວນຊົນຕະຫຼອດໄລຍະຜ່ານມາ, ເຊິ່ງສະແດງໃຫ້ເຫັນເຖິງການເຄື່ອນໄຫວທີ່ມີໃບໜ້າໃໝ່ ແລະ ສາມາດທຽມທັນກັບສື່ມວນຊົນຂອງຕ່າງປະເທດ. ນອກຈາກນີ້, ການປະກອບຄຳເຫັນຕ່າງໆພາຍໃນກອງປະຊຸມຈະເປັນບ່ອນອີງທີ່ສຳຄັນ ໃຫ້ການພັດທະນາວຽກງານສື່ມວນຊົນ ແລະ ສິ່ງສຳຄັນທີ່ສຸດແມ່ນການຜ່ານຮ່າງມະຕິວ່າດ້ວຍການນຳພາຂອງພັກຕໍ່ວຽກງານສື່ມວນຊົນ, ຊຶ່ງເປັນຂີດໝາຍໃນການນຳພາສື່ມວນຊົນ, ໂດຍສະເພາະແມ່ນສື່ທ້ອງຖິ່ນໄປພັດທະນາໃນໄລຍະຕໍ່ໄປ. ໃນການຊຸກຍູ້ຈັດຕັ້ງປະຕິບັດວຽກງານສື່ມວນຊົນໃນທົ່ວປະເທດ ແລະ ກະເຊື່ອມຊຶມເອກະສານກ່ຽວກັບຈັນຍາບັນຂອງສື່ມວນຊົນ ແລະ ກະນອກຈາກນັ້ນກະແມ່ນບາງກົດໝາຍ ແລະ ນິຕິກຳຕ່າງໆ ກ່ຽວກັບການຈັດຕັ້ງປະຕິບັດຂອງໜ້າທີ່ວຽກງານຂອງສື່ມວນຊົນຂອງພວກເຮົາ. ສຳລັບມື້ນີ້ກໍໄດ້ເຊື່ອມຊຶມກ່ຽວກັບຮັບຟັງບົດລາຍງານການຈັດຕັ້ງປະຕິບັດວຽກງານສື່ມວນຊົນໃນໄລຍະທີ່ຜ່ານມາ ແລະ ທິດທາງແຜນການ. ພ້ອມນັ້ນກໍໄດ້ຮັບຟັງກ່ຽວກັບຮ່າງມະຕິຂອງກົມການເມືອງສູນກາງພັກ ວຽກງານຊຸກຍູ້ການຈັດຕັ້ງປະຕິບັດວຽກງານສື່ມວນຊົນໃນຕໍ່ໜ້າ. ແລ້ວກໍພວກເຮົາກໍໄດ້ມີຄຳເຫັນຕໍ່ກອງປະຊຸມກ່ຽວກັບການເຮັດໜ້າທີ່ບົດບາດຂອງວິທະຍຸກະຈາຍສຽງທ້ອງຖິ່ນ ໃນການນຳພາເຜີຍແຜ່ມະຕິ, ຄຳສັ່ງ ກໍຄືທິດທາງແຜນການນະໂຍບາຍຂອງພັກສູ່ພໍ່ແມ່ປະຊາຊົນຢູ່ທ້ອງຖິ່ນຂອງຕົນ ແລະ ກໍມີຄວາມເອກະພາບສູງຕໍ່ບົດປະກອບຄຳຄິດຄຳເຫັນຂອງບັນດາທ່ານທີ່ໄດ້ເຂົ້າຮ່ວມກອງປະຊຸມໃນຊຸດນີ້ ກໍຖືວ່າເປັນບົດຮຽນອັນໃໝ່ໃຫ້ແກ່ພວກຂ້າພະເຈົ້າ ເຊິ່ງໄດ້ເປັນຊີ້ທິດເຍືອງທາງໃນການນຳພາຈັດຕັ້ງປະຕິບັດວຽກງານສື່ມວນຊົນໃຫ້ມີບາດກ້າວໃໝ່ບຸກທະລຸຢູ່ໃນຍຸກໃໝ່ຂອງລະບົບການນຳໃຊ້ດິຈິຕອນນີ້ ກໍຖືວ່າອັນນີ້ແມ່ນບົດຮຽນທີ່ປະເສີດທີ່ສຸດ. ວຽກງານສື່ມວນຊົນຈຶ່ງເປັນວຽກງານໜຶ່ງທີ່ຈະປະກອບສ່ວນເຮັດໃຫ້ການພັດທະນາເສດຖະກິດສັງຄົມຂອງແຂວງບັນລຸຜົນສຳເລັດຕາມແຜນການທີ່ວາງໄວ້. ໂດຍໃນໄລຍະທີ່ຜ່ານມາ, ວຽກງານສື່ມວນຊົນແຂວງຈຳປາສັກ ໄດ້ມີຫຼາຍຜົນງານທີ່ພົ້ນເດັ່ນໃນການໂຄສະນາເຜີຍແຜ່ນະໂຍບາຍຂອງພັກລັດ ແລະ ການພັດທະນາເສດຖະກິດສັງຄົມພາຍໃນແຂວງ, ປະຊາຊົນໄດ້ຮັບຮູ້ຢ່າງທົ່ວເຖິງ. ພາຍຫຼັງສຳເລັດກອງປະຊຸມແລ້ວ, ຂ້າພະເຈົ້າກໍຈະໄດ້ຮີບຮ້ອນໃນການລາຍງານຕໍ່ອຳນາດການປົກຄອງແຂວງ ແລະ ເພື່ອຂຶ້ນແຜນໃນການຝຶກອົບຮົມ, ໂດຍສະເພາະກໍແມ່ນວ່າການຈັດຕັ້ງຜັນຂະຫຍາຍມະຕິກອງປະຊຸມຄັ້ງນີ້ໃຫ້ທົ່ວເຖິງຂອງ ໂດຍສະເພາະແມ່ນການນຳຂອງແຂວງໃຫ້ຮັບຮູ້ ແລະ ເຂົ້າໃຈຕື່ມຕໍ່ວຽກຊີ້ນຳນຳພາຢູ່ຂົງເຂດຂອງຕົນ. ພ້ອມນັ້ນກໍຈະໄດ້ມີແຜນໃນການຈັດຝຶກອົບຮົມໃຫ້ແກ່ພະນັກງານສື່ຂອງແຂວງຂອງພວກເຮົາຢູ່ໃນຄະນະໂຄສົກ ແລະ ບັນດາສື່ຢູ່ພະແນກການ ແລະ ທ້ອງຖິ່ນຂອງແຂວງ ເພື່ອໃຫ້ຮັບຮູ້ເຂົ້າໃຈ ແລະ ເຊື່ອມຊຶມມະຕິເອກະສານໃນການເພີ່ມທະວີວຽກງານສື່ມວນຊົນໃນໄລຍະໃໝ່ນີ້ໃຫ້ທົ່ວເຖິງ. ພ້ອມນັ້ນກໍແມ່ນຝຶກອົບຮົມບຳລຸງດ້ານເຕັກນິກວິຊາສະເພາະ ວິຊາການໃຫ້ແກ່ພະນັກງານສື່ໃນທຸກສື່. ພວກເຮົາກໍມີຢູ່ໃນສື່ກ່ຽວກັບບັນດາໂທລະພາບ, ວິທະຍຸ ແລະ ໜັງສືພິມສະບັບໃໝ່ທີ່ພວກເຮົາໄດ້ຈັດຕັ້ງປະຕິບັດໃນທຸກມື້ນີ້. ພ້ອມນັ້ນກໍຈະໄດ້ຝຶກອົບຮົມໃນການນຳໃຊ້ປັນຍາປະດິດ ກໍຄືດິຈິຕອນ ມາຮັບໃຊ້ໃນວຽກງານພວກເຮົາໃຫ້ທ່ວງທັນກັບສະພາບຕົວຈິງ. ແຕ່ວ່າພວກເຮົາໄລຍະທີ່ຜ່ານມາ ພວກເຮົາກໍມີແພລດຟອມຕ່າງໆແລ້ວ ກໍໄດ້ຈັດລາຍການຜ່ານສື່ທາງອອນລາຍ ແລ້ວກະເຟສບຸກເພຈຕ່າງໆກໍມີ, ແຕ່ວ່າຍັງບໍ່ທັນພຽງພໍຕໍ່ຄວາມຮຽກຮ້ອງຕ້ອງການຂອງຂໍ້ມູນຂ່າວສານ ເພື່ອເຮັດໃຫ້ຂໍ້ມູນຂ່າວສານໄປເຖິງທຸກຂົງເຂດຢູ່ໃນ ການຈັດຕັ້ງປະຕິບັດ ແລະ ດຳລົງຊີວິດໃນປັດຈຸບັນນີ້ ກໍມັນຮຽກຮ້ອງໃຫ້ພວກເຮົາຕ້ອງເພີ່ມຄວາມທັນສະໄໝຂຶ້ນຕື່ມ, ຂໍ້ມູນຊັດເຈນ ແລະ ກໍພ້ອມກັນເກັບກຳຂ່າວເພື່ອຕອບຕ້ານກັບກົນອຸບາຍທີ່ບໍ່ດີທີ່ລົງຂ່າວປອມມາໃສ່ຮ້າຍປ້າຍສີຕໍ່ການຈັດຕັ້ງຢ່າງທາງການ. ພາຍຫຼັງສຳເລັດກອງປະຊຸມໃນຄັ້ງນີ້ ແມ່ນຈະນຳເອົາເນື້ອໃນຈິດໃຈຂອງກອງປະຊຸມໄປຈັດຕັ້ງຜັນຂະຫຍາຍໃຫ້ມີຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້ ເພື່ອພັດທະນາສື່ມວນຊົນຂອງແຂວງຈຳປາສັກ, ເຮັດໃຫ້ການພັດທະນາວຽກງານສື່ມວນຊົນໃນໄລຍະໃໝ່ສາມາດທຽບທັນກັບສາກົນ, ໂດຍສະເພາະແມ່ນທິດທາງໃນການປັບປຸງສື່ພາຍໃນແຂວງທາງດ້ານເນື້ອໃນ ຕ້ອງປັບປຸງໃຫ້ມີຄວາມສັ້ນກະທັດຮັດ, ສາມາດດຶງດູດ ແລະ ເຂົ້າເຖິງຜູ້ຊົມ, ຜູ້ຟັງ, ຜູ້ເບິ່ງໄດ້ຫຼາຍກວ່າເກົ່າ. ດ້ານບຸກຄະລາກອນຕ້ອງໄດ້ມີການປັບປຸງຕົນເອງ ແລະ ຮຽນຮູ້ດ້ານທິດສະດີ, ແລ້ວຕ້ອງໄດ້ປະຕິບັດຕົວຈິງ, ໝູນໃຊ້ເຄື່ອງມືຕ່າງໆ ເຊັ່ນວ່າເຕັກໂນໂລຊີປັນຍາປະດິດ ມາພັດທະນາວຽກງານສື່ມວນຊົນໃຫ້ສາມາດຈັດຕັ້ງປະຕິບັດໄດ້. ສ່ວນວ່າດ້ານພື້ນຖານໂຄງລ່າງ ກໍຕ້ອງໄດ້ຮັບການປັບປຸງໃຫ້ມີຄວາມເຂັ້ມແຂງຂຶ້ນກວ່າເກົ່າຈາກໄລຍະທີ່ຜ່ານມາ.